ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາຢູ່ທີ່ສະແລມເມືອງອໍຣິກັນເນາະ ກະຕາມລູກຊາຍມາເຂົ້າແຄັມຟຸດບອນເນາະ. ກ່ອນໄປກະເອົາພາບບັນຍາກາດ ພາລູກພາຫຼານທຳທຸລະກ່ອນໃຫ້ເສັດຮຽບຮ້ອຍເນາະ ແລ້ວກະເດີນທາງໄປຫາລູກຊາຍຢູ່ທີ່ໂຮງຮຽນ Western University Oregon ເນາະພີ່ນ້ອງ. ແລ້ວກະເອົາພາບບັນຍາກາດຂອງເມືອງອໍຣິກັນມາໃຫ້ພີ່ນ້ອງເບິ່ງ ແລ້ວກະມາເບິ່ງອີກລອບໆຂອງໂຮເທວເນາະ. ດອກໄມ້ເພິ່ນກະງາມໆ ພີ່ນ້ອງ ດອກໄມ້ລອບໆໂຮເທວ. ເອົາພາບບັນຍາກາດລອບໆຂອງໂຮເທວມາຝາກພີ່ນ້ອງກ່ອນ ກ່ອນໄປຫາລູກຊາຍ. ອັນນີ້ຄືທຸ່ງເຂົ້າບາເລເດີພີ່ນ້ອງ. ແລ້ວກະມາຮອດແລ້ວເດີ ທີ່ໂຮງຮຽນເພິ່ນເຂົ້າແຄັມພີ່ນ້ອງ. ກະເອົາພາບບັນຍາກາດທີ່ວ່າເພິ່ນຫຼິ້ນຟຸດບອນເນາະພີ່ນ້ອງ. ຢູ່ທັງໝົດທີ່ມາເຂົ້າແຄັມມື້ນີ້ກະທັງໝົດ 12 ໂຮງຮຽນເນາະພີ່ນ້ອງເນາະ. ກະຄວາມມັກຂອງເພິ່ນ ກະຂາກະເຈັບເນາະພີ່ນ້ອງ ຂາ ຫົວເຂົ່າ ເຈັບຫົວເຂົ່າຢູ່ ແຕ່ວ່າເລື່ອງຄວາມມັກເພິ່ນກະສູ້ເນາະ. ແຕ່ວ່າອະນາຄົດຊິເປັນຈັ່ງໃດກະຍັງບໍ່ຮູ້. ເພິ່ນກະສີດຢາໃສ່ກ່ອນມາ ແລ້ວກະຂາກັບກະຕ້ອງເຂົ້າຫາໝໍເໝືອນເດີມພີ່ນ້ອງເອີຍ. ນັດໝໍສອງໝໍສາມໝໍພີ່ນ້ອງເອີຍ. ກະຄືການ ຄືທັງໝົດເຂົ້າແຄັມກະປະມານ 4 ມື້ເນາະພີ່ນ້ອງ. ເລີ່ມຕັ້ງແຕ່ວັນພະຫັດເນາະ ພະຫັດ ສຸກ ເສົາ ອາທິດ ກະວັນທິດກະແລ້ວແລ້ວເນາະພີ່ນ້ອງ. ແຕ່ວ່າກວ່າຊິແລ້ວກະຄືຊິເປັນສົ້ມເນາະພີ່ນ້ອງເນາະ ຈະເບິ່ງເອົາ. ກະໃຫ້ພາບບັນຍາຍເນາະ ຄືສ່ວນຊິແລ້ວກະຄືຊິເປັນສົ້ມ ເພາະວ່າເຂົາຫຼິ້ນ ເຂົາກະຫຼິ້ນຈິງຈັງເດ້ ແລ້ວກະເປັນຕາເຈັບຄືວ່າແຫຼະ ພີ່ນ້ອງກະເບິ່ງເອົາ. ເວລາລູກແຂ່ງຍາມໃດກະຫົວໃຈກະລຸ່ມໆລ່ອນໆແຫຼະພີ່ນ້ອງເອີຍ. ໂອເຄ ເບິ່ງພາບບັນຍາກາດຂອງເຂົາຊ້ອມນຳກັນເດີພີ່ນ້ອງ. ນີ້ກະຄືເພິ່ນຊາເລັນເນາະ ແຕ່ລະໂຮງຮຽນ. ບັນຍາກາດລອບໆໂຮງຮຽນເພິ່ນ ໂຮງຮຽນນະ ເຂົາກະງາມໆເດ້ພີ່ນ້ອງ. ແລ້ວກະອາກາດດີ ກະບໍ່ຮ້ອນແຮງ. ແຕ່ຂ້ອຍຫັ້ນຕິ ອາເລີຈີຂຶ້ນ ເອົາແທ້ເອົາວ່າ ຄັນຕາຄັນຈະມູກ ພີ່ນ້ອງເອີຍ. ອາກາດດີກະເຮັດໃຫ້ຂ້ອຍອາເລີຈີ ວ່າຫັ້ນເດ້ ທາງໜ້າ ເຕັມໜ້າມັນນີ້. ນີ້ກະໂອເຄ ບາຍບາຍ.